ສະບາຍດີ, ຂ້າພະເຈົ້າຊື່ ທ້າວ ສຸລິຍັນ. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາສຽງເລຂາ ພາກແວດກົງ ເປັນຄຳຖາມຂໍ້ທີ 11 ເນາະ. ຂໍ້ທີ 11 ນີ້ເພິ່ນເວົ້າວ່າ ແວ່ນກົງອັນໜຶ່ງມີໄລຍະສຸມ F ເພິ່ນໄດ້ກຳນົດເອົາວັດຖຸຈິງມີຂະໜາດ 2 ຊັງຕີແມັດເນາະ, ກໍຄືຂະໜາດຂອງວັດຖຸ AB ນີ້ເທົ່າກັບ 2 ຊັງຕີແມັດ. ແລ້ວວາງຕັ້ງສາກກັບແກ່ນຕົ້ນ ແລະ ຫ່າງຈາກຈອມຂອງແວ່ນ 20 ຊັງຕີແມັດເນາະ, ຄືໄລຍະຮູບເນາະ ເທົ່າກັບ 20 ຊັງຕີແມັດເນາະ, ບໍ່ແມ່ນເນາະ, ຂໍໂທດ, ຄືໄລຍະວັດຖຸຫ່າງຈາກຈອມແວ່ນເທົ່າກັບ 20 ຊັງຕີແມັດເນາະ. ແລ້ວເຫັນວ່າຮູບມີຂະໜາດໃຫຍ່ກວ່າວັດຖຸສາມເທື່ອ, ສະແດງວ່າໄລຍະຮູບນີ້ເທົ່າກັບ ຄືວ່າໄລຍະຮູບນີ້ເທົ່າກັບສາມເທື່ອຂອງໄລຍະວັດຖຸເນາະ. ແລ້ວ ແລະ ມີລວງປີນກັບວັດຖຸ, ສະແດງວ່າເວລາເກີດຮູບຈະປີນກັບວັດຖຸເນາະ. ຈົ່ງຄິດໄລ່ໄລຍະສຸມທີ່ຕັ້ງຮູບຂະໜາດຂອງຮູບເນາະ. ຢູ່ໃນນີ້ເຮົາມາເບິ່ງຮູບເນາະ. ອັນນີ້ຄືວັດຖຸ AB ເນາະ ທີ່ມີຂະໜາດ 2 ຊັງຕີແມັດເນາະ ແລ້ວກະຫ່າງຈາກຈອມແວ່ນເນາະ ຄືໄລຍະຂອງຮູບແຕ່ນີ້ມານີ້ເນາະ ເທົ່າກັບ 20 ຊັງຕີແມັດເນາະ. ແລ້ວບາດນີ້ເຮົາມາສ້າງແຕ້ມ, ເຮົາມາອີງໃສ່ສາມກໍລະນີໃນການສ້າງແຕ້ມຮູບເນາະ. ກໍລະນີທີໜຶ່ງນີ້ ໃນເມື່ອແສງເດີນທາງອອກຈາກຈຸດ B ເນາະ ມີລວງຂະໜານກັບແກ່ນຕົ້ນເນາະ, ຂະໜານກັບແກ່ນຕົ້ນ ຈຶບ ຂະໜານກັບແກ່ນຕົ້ນ ແລ້ວເມື່ອຮອດໜ້າແວ່ນ ຈະສະທ້ອນມີລວງໄປຜ່ານຈຸດສຸມ F ເນາະ, ມີລວງໄປຜ່ານຈຸດສຸມ F ໂອເຄ ອັນນີ້ຄືແສງສະທ້ອນ, ອັນນີ້ຄືແສງຮ້ອນເນາະ. ອັນນີ້ແມ່ນກໍລະນີທີໜຶ່ງເນາະ, ແຕ້ມຮຽບຮ້ອຍ. ບາດນີ້ກໍລະນີທີສອງ ໃນເມື່ອແສງເດີນທາງອອກຈາກຈຸດ B ເນາະ ໄປຜ່ານ F ເນາະ, ໄປຜ່ານຈຸດສຸມ, ເມື່ອຮອດໜ້າແວ່ນ ຈະສະທ້ອນເນາະ, ຈະສະທ້ອນຂະໜານກັບແກ່ນຕົ້ນເນາະ. ເມື່ອແສງເດີນທາງອອກຈາກຈຸດ B ໄປຜ່ານຈຸດສຸມ F ຄືຈຸດນີ້ເນາະ, ຈຶບ ອັນນີ້ຄືເປັນແສງຮ້ອນ. ແລ້ວເວລາເມື່ອຮອດໜ້າແວ່ນ ມີລວງສະທ້ອນຂະໜານກັບແກ່ນຕົ້ນເນາະ, ອັນນີ້ແມ່ນແກ່ນຕົ້ນ ຂະໜານກັບແກ່ນຕົ້ນ ຂະໜານນີ້ແລ້ວເນາະ. ຈຶບ ອັນນີ້ຄືລັດສະໝີແສງສະທ້ອນເນາະ. ເຮົາເຫັນແລ້ວຈຸດຕັດເນາະ, ມັນຕ້ອງຕັດຢູ່ນີ້. ບາດນີ້ຫຼັກເກນທີສາມ ເມື່ອແສງເດີນທາງອອກຈາກຈຸດ B ຄືເກົ່າເນາະ ແລ້ວໄປຜ່ານຈຸດ C ເນາະ, ເມື່ອຮອດໜ້າແວ່ນ ຢູ່ນີ້ເນາະ, ຖ້າວ່າຊິແຕ້ມຍາວໝົດພີ່ເນາະ, ເມື່ອຮອດໜ້າແວ່ນຈະສະທ້ອນກັບຄືນໄປທາງທິດທາງເດີມເນາະ. ຈຶບ ອັນນີ້ແມ່ນຫຼັກເກນທີສາມເນາະ. ຈຶບ ຈະສະທ້ອນກັບຄືນອັນນີ້ເນາະ. ແລ້ວລະຫວ່າງສາມຫຼັກການຈະຕັດກັນຢູ່ນີ້. ຖ້າວ່າເຮົາແຕ້ມດ້ວຍມຸມຮ້ອນເທົ່າມຸມສະທ້ອນ ມັນກໍຈະຕັດກັນຢູ່ນີ້ເນາະ. ສະນັ້ນຈຸດນີ້ເປັນຈຸດເກີດຮູບ ຄື B ຂີດເນາະ. ຈຶບ ຈຶບ ເນາະ. ອັນນີ້ຄື B ຂີດ ອັນນີ້ຄື A ຂີດເນາະ. ອັນນີ້ແມ່ນຮູບຂໍ້ທີ 11. ບາດນີ້ເຮົາມາຄິດໄລ່ໄລຍະສຸມ ເຮົາກໍອີງໃສ່ສູດໂຕນີ້ເນາະ, ໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໜຶ່ງສ່ວນ S ຂີດເນາະ. ເຊິ່ງວ່າ S ເຮົາຮູ້ແລ້ວວ່າຄືໄລຍະວັດຖຸເນາະ. ເຊິ່ງວ່າໄລຍະຮູບນີ້ເຮົາກໍຮູ້ເນາະ ຄື 3S ເຊິ່ງວ່າ S ເທົ່າ 20 ມາຄູນໃຫ້ 3 ກໍອອກ 60 ຄຳນວນອອກມາຈະໄດ້ຢູ່ 15 ຊັງຕີແມັດ ຄືໄລຍະສຸມ ເທົ່າກັບ 15. ບາດນີ້ມາຊອກຫາໄລຍະຮູບເນາະ, ໄລຍະຮູບຈາກແວ່ນນີ້ຫາໄລຍະຮູບເນາະ ຄື S S ຂີດເນາະ. ເຮົາງ່າຍໆເລີຍໂຕນີ້ເນາະ, ເຮົາມີ S ຂີດນີ້ເທົ່າກັບ 3S ເຊິ່ງວ່າ S ໂຕນີ້ເນາະ ຄືໄລຍະວັດຖຸ ເຮົາຮູ້ລະ 20, 3 ມາຄູນ 20 ມັນກໍອອກ 60 ເນາະ ຄືໄລຍະຮູບ. ບາດນີ້ເຮົາມາຊອກຫາຂະໜາດຂອງຮູບ ຄື A ຂີດ B ຂີດເນາະ. ເຮົາກໍມີສູດແນວນີ້ເນາະ, ເຮົາກໍມີສູດແນວນີ້ ແລ້ວມາຖອນເອົາ A ຂີດ B ຂີດເນາະ ຈະເທົ່ານີ້ ແລ້ວແທນຄ່າ ຄິດໄລ່ອອກມາຈະໄດ້ຢູ່ 6 ຊັງຕີແມັດ. 6 ຊັງຕີແມັດນີ້ຄືຂະໜາດຂອງຮູບເນາະ. ອັນນີ້ແມ່ນຂໍ້ທີ 11. ຂໍຂອບໃຈ.